ສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ. ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ອມພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍບັນຍາກາດຄຶ້ມໆ ຝົນຕົກລິນອີກແລ້ວພີ່ນ້ອງ, ແຕ່ຕົກບໍ່ແຮງເດີພີ່ນ້ອງເດີ. ຕົກແບບໂປຍປາຍພີ່ນ້ອງ, ຕົກບໍ່ແຮງປານໃດ ແຕ່ກໍຕົກຢູ່ດີພີ່ນ້ອງ, ເພາະວ່າໄປທາງໃດກໍຍາກພີ່ນ້ອງ. ຊ່ວງນີ້ກໍຖະໜົນຫົນທາງບ້ານເຮົາກໍຄືວ່າທາງແດງພີ່ນ້ອງ, ເລະເຕະເລະເທະໄປໝົດ, ໄປໃສກໍໄປຍາກຊ່ວງນີ້ພີ່ນ້ອງ. ມື້ນີ້ກໍບັນຍາກາດຍາມເຊົ້າກໍບໍ່ມີຫຍັງພີ່ນ້ອງ, ຄືເຫັນຝົນຕົກພີ່ນ້ອງ. ມື້ນີ້ກໍບ່າວນ້ອມຊິມາເລົ່າເລື່ອງ FC ເພິ່ນຂໍມາພີ່ນ້ອງເອີຍ, ໃຫ້ເລົ່າອະດີດທີ່ຜ່ານໄປພີ່ນ້ອງ, ເປັນຈັ່ງໃດ ບ່າວນ້ອມມີຄອບຄົວຫຍັງ ຕັ້ງແຕ່ເກີດມາ, ເວົ້າງ່າຍໆຊະໄປ ບ່າວນ້ອມເຄີຍມີຄອບຄົວຫຍັງ. FC ຖາມມາວ່າໃຫ້ເລົ່າໃນອະດີດປັດຈຸບັນທີ່ຜ່ານໄປແລ້ວ, ບ່າວນ້ອມກໍຊິມາເລົ່າສູ່ຟັງວ່າເປັນຈັ່ງໃດ, ບ່າວນ້ອມເຫດການເປັນຈັ່ງໃດ. ບ່າວນ້ອມກໍຊິບອກໃນມື້ນີ້ພີ່ນ້ອງວ່າເປັນຈັ່ງໃດເຫດການບ່າວນ້ອມ, ຄືວ່າບ່າວນ້ອມກໍເຄີຍຜ່ານການແຕ່ງງານໄປແລ້ວ ແຕ່ວ່າໄປກັນບໍ່ໄດ້ພີ່ນ້ອງ. ມື້ນີ້ກໍບ່າວນ້ອມຊິມາເລົ່າເລື່ອງສູ່ FC ຟັງຫຼາຍຄົນເດີພີ່ນ້ອງເດີ ທີ່ວ່າຢາກຟັງຢາກຮູ້ວ່າເຫດການຂອງບ່າວນ້ອມເປັນຈັ່ງໃດພີ່ນ້ອງ. ມື້ນີ້ຈະໃຫ້ພີ່ນ້ອງຮັບຮູ້ນຳກັນເດີພີ່ນ້ອງເດີ, FC ຝັ່ງໄທຝັ່ງລາວກໍຈະໄດ້ຮູ້ມື້ນີ້ເນາະ. ເຫດການທີ່ວ່າບ່າວນ້ອມໄດ້ເມຍພີ່ນ້ອງ, ບໍ່ໄດ້ຈີບບໍ່ໄດ້ຫຍັງ, ແບບວ່າຜູ້ໃຫຍ່ເພິ່ນມັກ ແລ້ວກະບ່າວນ້ອມກໍບໍ່ໄດ້ຈີບດອກ, ແບບວ່າຜູ້ໃຫຍ່ເຂົາມັກ ແລ້ວກະຄົນສະໄໝແຕ່ກ່ອນ ໄປເວົ້າງ່າຍ ບາດນີ້ ຕອນນີ້ກໍບ່າວນ້ອມອາຍຸ 50 ກວ່າໆແລ້ວພີ່ນ້ອງ, 50 ກວ່າໆແລ້ວ. ແຕ່ວ່າບັງເອີນຜູ້ໃຫຍ່ເພິ່ນໃຫ້ເອົາ ກໍເລີຍວ່າຈຳເປັນເອົາພີ່ນ້ອງ, ເພາະວ່າເຮືອນບ່າວນ້ອມກໍບໍ່ມີຄົນພີ່ນ້ອງເອີຍ, ມີລູກຊາຍດຽວ ກໍເລີຍວ່າເອົາພີ່ນ້ອງ. ເມຍກະຍັງເດັກນ້ອຍຢູ່ພີ່ນ້ອງ, ອາຍຸປະມານ 15 16 ປີ. ຕອນນັ້ນບ່າວນ້ອມອາຍຸ 30 ເອົາ 15 16 ປີ, ບ່າວນ້ອມອາຍຸ 30 ນະຕອນນັ້ນ. ແລ້ວກໍເອົາກັນປະມານໄດ້ 7 8 ປີພີ່ນ້ອງ, ປະມານນີ້. ໄດ້ລູກສາມຄົນພີ່ນ້ອງ, ໄດ້ລູກສາມຄົນ ສາມຄົນເດີພີ່ນ້ອງເດີ, ຜູ້ຍິງສອງ ຜູ້ຊາຍໜຶ່ງພີ່ນ້ອງ. ແລ້ວກະຢູ່ກັນ ກໍມີສົມບັດກັບເມຍໄດ້ນາ ບໍ່ແມ່ນນາ ນາບ່າວນ້ອມຊື້ຄົນດຽວ, ໄດ້ເຮືອນຫຼັງໜຶ່ງ ແຕ່ເຮັດຍັງບໍ່ແລ້ວເຮືອນພີ່ນ້ອງ, ກຳລັງສ້າງເຮືອນ, ກຳລັງເຮືອນດິນເຮືອນປູນພີ່ນ້ອງ, ກຳລັງສ້າງ ແຕ່ວ່າຍັງບໍ່ແລ້ວ. ແລ້ວກະລົດໄຖຄັນໜຶ່ງຢັນມາພີ່ນ້ອງ, ຊື້ໄປກະແພງເຕີບພີ່ນ້ອງ, ຊ່ວງນັ້ນກໍ 90,000 ກວ່າພີ່ນ້ອງ. ຕອນນັ້ນກໍໄປກຸງເທບ ແຕ່ງງານກັນແລ້ວກໍໄປກຸງເທບພີ່ນ້ອງ, ຍັງບໍ່ມີລູກ, ກັບມາບ້ານຈຶ່ງໄດ້ລູກນຳກັນພີ່ນ້ອງ. ແລ້ວກໍຢູ່ໄປຢູ່ມາໄດ້ລູກຄົນທີສາມ ຄົນສຸດທ້າຍກໍແມ່ນພີ່ນ້ອງ, ຄົນທີສາມເປັນຜູ້ຊາຍພີ່ນ້ອງ. ບ່າວນ້ອມເລີຍປ່ວຍພີ່ນ້ອງ, ປ່ວຍ ເຂົາວ່າເປັນໂລກ ເປັນຜີພາຍໃນ ເປັນຜີຫົວປອດພີ່ນ້ອງ, ໄອອອກເລືອດ. ບ່າວນ້ອມຊິເລົ່າອະດີດຂອງບ່າວນ້ອມພີ່ນ້ອງ, ບໍ່ແມ່ນປະຈຳວັນ. ໄອອອກເລືອດກໍໄປໂຮງໝໍ ໄປໂຮງບານພີ່ນ້ອງ, ເຂົາວ່າເປັນວັນນະໂລກ, ຕວດກໍບໍ່ເຫັນວັນນະໂລກພີ່ນ້ອງ, ແປວ່າໄປໂຮງໝໍສະຫວັນຫຼາຍບ່ອນພີ່ນ້ອງ, ແລ້ວກໍເຊົາ ເຊົາແລ້ວກໍເຊົາ ແລ້ວກໍຄືນ ເຊົາແລ້ວກໍຄືນພີ່ນ້ອງ, ພະຍາດຕົວນີ້ນະ. ແລ້ວໄປນອນໂຮງໝໍເມືອງຈຳພອນເຮົາເອງພີ່ນ້ອງ, ເມຍເລີຍບໍ່ມາໃກ້ພີ່ນ້ອງ, ຢ້ານຕິດໂລກ ຢ້ານຕິດພະຍາດຈາກບ່າວນ້ອມພີ່ນ້ອງ. ແທ້ຈິງບ່າວນ້ອມບໍ່ໄດ້ເປັນວັນນະໂລກ, ບ່າວນ້ອມເປັນຜີຫົວປອດພີ່ນ້ອງ. ເລີຍວ່າເມຍກໍເລີຍວ່າບໍ່ໄປຫາຢູ່ໂຮງບານ, ກໍເລີຍວ່າຈັກຊິວ່າຈັ່ງໃດພີ່ນ້ອງ, ເຈັບໃຈແຮງພີ່ນ້ອງ. ເວລາເຈັບເວລາເປັນນີ້ ຄອບຄົວເຮົາເນາະ ເຂົາບໍ່ເບິ່ງບໍ່ແຍງຫັ້ນນະ, ມີແຕ່ພໍ່ມີແຕ່ແມ່, ຕອນນັ້ນພໍ່ແມ່ກໍຍັງຢູ່ພີ່ນ້ອງ. ແລ້ວກໍໄປໂຮງໝໍສະຫວັນພີ່ນ້ອງ, ໄປໂຮງໝໍສະຫວັນກໍບໍ່ເຊົາ, ກໍເລີຍວ່າກັບມາບ້ານພີ່ນ້ອງ, ກັບມາບ້ານກໍເລີຍວ່າໄປກິນໝໍຮາກໄມ້ບ້ານເຮົາເອງນີ້ພີ່ນ້ອງ, ຢູ່ບ້ານພີນ ຢູ່ບ້ານພີນ ເມືອງອຸທຸມພອນເດີພີ່ນ້ອງເນາະ. ພໍ່ໝໍນີ້ກໍເພິ່ນວ່າອັນນີ້ບໍ່ແມ່ນວັນນະໂລກ, ເພິ່ນວ່າເປັນຜີຫົວປອດພີ່ນ້ອງ. ເພິ່ນກໍເອົາຮາກໄມ້ຮາກຢາມາຕົ້ມ ຕົ້ມກິນກໍຮູ້ສຶກວ່າໝໍໜຶ່ງພີ່ນ້ອງ ຮູ້ສຶກວ່າດີຂຶ້ນເດີພີ່ນ້ອງເດີ, ເພາະວ່າຈາກເຈັບໜ້າອົກກໍບໍ່ເຈັບເດີພີ່ນ້ອງ, ເພາະວ່າມັນກໍດີຂຶ້ນ ດີຂຶ້ນ ກໍຕົ້ມໄປເລື້ອຍໆ ຕົ້ມໄປເລື້ອຍໆ ກໍ ຫຼາຍໝໍສົມຄວນ ພີ່ນ້ອງ. ບ່າວນ້ອມກໍກິນໄປເລື້ອຍໆ ເພາະວ່າມັນເປັນດົນແລ້ວເດ້ ພະຍາດຕົວນີ້ ເປັນດົນແລ້ວກໍກິນໄປກິນມາກໍປະມານ ໂອ້ ເກືອບປີ ບ່າວນ້ອມກິນປະຈຳເລີຍ ເພາະວ່າເປັນພະຍາດທີ່ວ່າເປັນຜີພາຍໃນເນາະ ອັນຕະລາຍ ເຮົາມອງບໍ່ເຫັນວ່າຂ້າງໃນມັນເປັນຈັ່ງໃດ. ເຮົາກໍກິນ ຊຸມື້ນີ້ກໍຍັງກິນຢູ່ເດີພີ່ນ້ອງ ເພາະວ່າເຮົາຈະກິນປະຈຳເລີຍ ຮາກໄມ້ເພິ່ນຫາ ກໍດີຂຶ້ນພີ່ນ້ອງ ເພາະວ່າໂຮງໝໍເພິ່ນເອົາບໍ່ໄດ້ຊ່ວງນັ້ນ ເມຍກໍຈົນຖິ້ມ ເມຍຖິ້ມທີ່ວ່າ ບໍ່ແມ່ນວ່າບ່າວນ້ອມເປັນຈັ່ງຊັ້ນຈັ່ງຊີ້ ບ່າວນ້ອມຫັ້ນເຫຼົ້າບໍ່ຢາ ເອົ້າ ເຫຼົ້າຢາບໍ່ສູບ ກິນເຫຼົ້າ ບໍ່ໄດ້ກິນເຫຼົ້າ ບໍ່ໄດ້ກິນຢາພີ່ນ້ອງ. ບ່າວນ້ອມເປັນຄົນທີ່ວ່າແບບເສີຍໆ ເຂົາຈະເອີ້ນວ່າໄປທາງໃດ ເຂົາວ່າຜູ້ຍິງ ເຂົາວ່າໄປນຳໝູ່ກໍໄປຊື່ໆ ເຫຼົ້າຢາປາປິງນະ ບ່າວນ້ອມບໍ່ຄ່ອຍໄດ້ກິນເດີພີ່ນ້ອງເດີ ເພາະວ່າຢາກໍບໍ່ໄດ້ສູບ ເປັນຈັ່ງໃດເຮົາຈະບໍ່ສູບ ເພາະວ່າພໍ່ເຮົາບໍ່ໄດ້ສູບຢາພີ່ນ້ອງ ເພິ່ນກໍບໍ່ໃຫ້ສູບ ເລີຍວ່າບໍ່ໄດ້ສູບຢາ ບໍ່ໄດ້ກິນເຫຼົ້າ ເວົ້າງ່າຍໆໄປ. ບໍ່ເຊື່ອກໍມາເບິ່ງ ຕອນນີ້ກໍບ່າວນ້ອມກໍສ້າງຕົນສ້າງຕົວໃໝ່ພີ່ນ້ອງເອີຍ ຫຼັງຈາກເລີກກັບຄອບຄົວທີ່ວ່າຄອບຄົວບໍ່ເບິ່ງແຍງກັນພີ່ນ້ອງ ເວລາເຈັບເວລາເປັນ ບ່າວນ້ອມກໍບໍ່ຈັກແນວຊິວ່າພີ່ນ້ອງ ເຂົາເມືອປະບ່າວນ້ອມ ເຂົາຖິ້ມບ່າວນ້ອມຕອນເຈັບຕອນໂຊພີ່ນ້ອງ. ໂອ້ຍ ວ່າລຳບາກພີ່ນ້ອງ ບໍ່ຮູ້ຈັກຊິວ່າຈັ່ງໃດພີ່ນ້ອງ. ຄົນເຮົານີ້ ການເຈັບການໂຊນັ້ນຕ້ອງເບິ່ງແຍງເນາະ ຄອບຄົວເນາະ. ອັນນີ້ລະເວລາເປັນ ເວລາເຈັບເວລາໂຊກໍເພິ່ນບໍ່ເບິ່ງພີ່ນ້ອງ ຢ້ານຕິດພະຍາດ ຢ້ານຕິດພະເຍົາ ຈັ່ງຊັ້ນຈັ່ງຊີ້ ເພິ່ນວ່າແບບວ່າ ເຮົາກໍບໍ່ຕິ ບໍ່ແມ່ນເປັນນຳເມຍເຮົາເດີ ເຂົາເດັກນ້ອຍພີ່ນ້ອງ ເປັນນຳເອື້ອຍພີ່ນ້ອງເຂົາ ໃຫ້ເລີກກັນໄປ ເລີກໂລດວ່າ ຢ້ານບໍ່ໄດ້ບໍ່ຜົວ ເລີກມື້ນີ້ເອົາມື້ອື່ນ ເພິ່ນວ່າ. ຊຸມື້ນີ້ຍັງບໍ່ໄດ້ເອົາຜົວຢູ່ພີ່ນ້ອງເອີຍ. ແລ້ວເຮົາກໍ ຫຼັງຈາກເຮົາເຊົາແລ້ວກໍເຮົາລົງກຸງເທບອີກພີ່ນ້ອງເອີຍ ລົງກຸງເທບກໍໄດ້ປີໜຶ່ງ ປີໜຶ່ງຫຼື 2 ປີປະມານນີ້ ໄປເປັນ ລປພ ຢູ່ພຸ້ນ ຢູ່ລະຍອງພີ່ນ້ອງ ເປັນ ລປພ ຢູ່ລະຍອງ. ບ່າວນ້ອມກໍເກັບເງິນໄດ້ກໍຊື້ນາໄດ້ທົ່ງໜຶ່ງ ແລ້ວກໍຊື້ຄົກໂຮງສີໄດ້ເຄື່ອງໜຶ່ງພີ່ນ້ອງ ແລ້ວກໍບ່າວນ້ອມກໍກັບຢູ່ບ້ານ ກັບຢູ່ບ້ານກໍທຳອາຊີບຢູ່ບ້ານ ແບບວ່າມາປູກ ເອົາໜໍ່ໄມ້ມາປູກພີ່ນ້ອງ ໜໍ່ໄມ້ໄຜ່ຫວານ ໄປຕົງລືມແລງ ເອົາໜໍ່ໄມ້ມາປູກຈາກລະຍອງພີ່ນ້ອງ ບ່າວນ້ອມເອົາມາຫາ ເຫັນເຂົາປູກ ເຂົາອອກໜໍ່ດີ ກໍເລີຍວ່າເອົາມາປູກພີ່ນ້ອງ. ກໍເລີຍວ່າຢູ່ຊຸມື້ນີ້ກໍຍັງບໍ່ມີຄອບຄົວ ຍັງໂສດຄືເກົ່າພີ່ນ້ອງເອີຍ. ເປັນຫຍັງເຮົາໂສດ ຖາມວ່າບ່າວນ້ອມຄືບໍ່ເອົາເມຍພີ່ນ້ອງ ບ່າວນ້ອມກໍຢາກໄດ້ຢູ່ ແຕ່ມີຢູ່ຜູ້ມັກ ແຕ່ບ່າວນ້ອມບໍ່ກ້າສ່ຽງວ່າເຂົາຈະຢູ່ນຳເຮົາໄດ້ບໍ່ພີ່ນ້ອງ. ກໍເລີຍວ່າຢູ່ໄປກ່ອນ ເບິ່ງໄປກ່ອນ ຫຼືວ່າມັນບໍ່ຮອດເນື້ອຄູ່ເຮົາ ຫຼືຈັ່ງໃດ ບ່າວນ້ອມກໍຍັງບໍ່ຮູ້ພີ່ນ້ອງ ຫຼືວ່າເນື້ອຄູ່ເຮົາເຂົາເອົາຜົວປະ ຫຼືວ່າລໍເຂົາປະກັບຜົວກ່ອນ ຫຼືຈັ່ງໃດ ຫຼືວ່າເນື້ອຄູ່ເຮົາເກີດຍັງບໍ່ໃຫຍ່ບໍ່ ກໍລໍລຸ້ນນຳກັນເດີພີ່ນ້ອງ. ຕອນນີ້ບ່າວນ້ອມຍັງໂສດຢູ່ 50 ຕົ້ນໆ 50 ກວ່າໆ 50 ປະມານນີ້ແຫຼະ. ແລ້ວກໍບ່າວນ້ອມຫຼັງຈາກປູກໜໍ່ໄມ້ແລ້ວ ບ່າວນ້ອມກໍລົງຢາງອີກພີ່ນ້ອງ ລົງຢາງພາລາພີ່ນ້ອງ. ຕອນນີ້ຫາຢູ່ສວນເດີ ບ່າວນ້ອມບໍ່ໄດ້ຢູ່ບ້ານ ບ້ານກໍມີພີ່ນ້ອງ ບ້ານຢູ່ມີຢູ່ຫຼັງໜຶ່ງພີ່ນ້ອງ. ຕັ້ງແຕ່ໄປກຸງເທບກໍປູກບ້ານໄດ້ຫຼັງໜຶ່ງ ບໍ່ໄດ້ເວົ້າເລື່ອງໃຫ້ບ້ານເນາະເດ້ ປູກເຮືອນໄດ້ຫຼັງໜຶ່ງພີ່ນ້ອງ. ເຮືອນກໍຢູ່ບ້ານໃຫຍ່ ແຕ່ບ່າວນ້ອມບໍ່ໄດ້ຢູ່ເຮືອນ ມີນ້ອງ ນ້ອງສາວກໍແມ່ນລູກອາ ລູກອາວເພິ່ນມາຢູ່ພີ່ນ້ອງ. ບ່າວນ້ອມກໍບໍ່ໄດ້ຢູ່ເຮືອນ ສ່ວນຫຼາຍບ່າວນ້ອມມັກຢູ່ສວນແບບນີ້ພີ່ນ້ອງ ງົວຄວາຍກໍຢູ່ສວນເບິດພີ່ນ້ອງ. ແລ້ວບ່າວນ້ອມກໍຢູ່ໂສດ ຈົນມາຮອດຊຸມື້ນີ້ກໍຍັງໂສດຄືເກົ່າເດີພີ່ນ້ອງເດີ. ຖາມວ່າບ່າວນ້ອມຢາກໄດ້ຢູ່ເມຍ ແຕ່ວ່າບ່າວນ້ອມກໍເບິ່ງໄປກ່ອນພີ່ນ້ອງ ເພາະວ່າການເອົາລູກເອົາເມຍນະກໍເສຍເງິນຫຼາຍພີ່ນ້ອງ. ແຕ່ງກັນຊຸມື້ນີ້ກໍບໍ່ໄດ້ນ້ອຍໆເດ້ພີ່ນ້ອງ ຮັບ 20 30 ລ້ານ ຄຳເປັນບາດພີ່ນ້ອງ. ໂອ້ຍ ບ່າວນ້ອມກໍໜັກໃຈຢູ່ພີ່ນ້ອງ ກໍເລີຍວ່າ ເອົ້າ ເບິ່ງໄປກ່ອນພີ່ນ້ອງ ບໍ່ຮູ້ແນວຊິວ່າ. ອັນນີ້ບ່າວນ້ອມເລົ່າອະດີດຂອງບ່າວນ້ອມເດີ FC ທີ່ວ່າຄອມເມັນມາໃຫ້ເລົ່າ ກໍໄດ້ວ່າເລົ່າໃຫ້ຟັງວ່າອະດີດຂອງບ່າວນ້ອມເປັນຈັ່ງໃດພີ່ນ້ອງ. ບ່າວນ້ອມແບບວ່າເປັນຄົນທີ່ວ່າເຂົາຈະເອີ້ນວ່າຜູ້ຍິງໄປນຳໃສ ມັກໄປນຳຜູ້ຍິງເດີບ່າວນ້ອມເດີ ເຮັດໝູ່ຜູ້ຍິງພີ່ນ້ອງ. ບ່າວນ້ອມເປັນຄົນທີ່ສັດຊື່ ບໍ່ເຮັດຈັ່ງຊັ້ນຈັ່ງຊີ້. ບ່າວນ້ອມຖືວ່າຄັນເຮົາບໍ່ເອົາເຂົາ ເຮົາບໍ່ທຳລາຍຈິດໃຈຜູ້ຍິງ ເປັນຄົນທີ່ວ່າຜູ້ຍິງຈົນເຊື່ອໃຈ ຜູ້ສາວໃນບ້ານນັບຕັ້ງແຕ່ລຸ້ນນ້ອຍລຸ້ນໃຫຍ່ ບ່າວນ້ອມນີ້ໄດ້ໄປນຳກັນໝົດ. ແຕ່ວ່າບ່າວນ້ອມເປັນຄົນສັດຊື່ອີ່ຫຼີພີ່ນ້ອງ ສາບານກໍໄດ້ໄປນຳໃຜ ຄັນວ່າເອົາເລ່ນຜູ້ນັ້ນຄືວ່າເອົາເລີຍພີ່ນ້ອງ. ບ່າວນ້ອມເປັນຄົນຕົງ ເປັນຈຶ່ງສັດຊື່ ບໍ່ຢາກທຳລາຍຈິດໃຈຜູ້ຍິງ ວ່າມັກຄືມັກ ບໍ່ມັກກໍຄືບໍ່ມັກພີ່ນ້ອງ. ປານນີ້ບ່າວນ້ອມກໍຢູ່ຈົນມາຮອດຊຸມື້ນີ້ກໍຢູ່ແບບນີ້ແຫຼະພີ່ນ້ອງ. ຕອນນີ້ກໍບ່າວນ້ອມຍັງໜຶ້ງເຂົ້າຢູ່ພີ່ນ້ອງ ຕື່ນເຊົ້າກໍໜຶ້ງເຂົ້າເປົ່າໄຟພີ່ນ້ອງເອີຍ ປ່ອຍງົວປ່ອຍຄວາຍກິນຫຍ້າ ກໍບ່າວນ້ອມກໍຊິໄປຖ່າຍຄລິບຖ່າຍຄອນເທັນໃຫ້ FC ເບິ່ງຄືເກົ່າເດີພີ່ນ້ອງ. ເພາະວ່າບ່າວນ້ອມກໍເປີດຊ່ອງຢູທູບ ແລ້ວກໍ 2 ປີແລ້ວພີ່ນ້ອງ ປີກວ່າໆ 2 ປີປະມານນີ້ພີ່ນ້ອງ. ຫາກັບເປີດການສ້າງລາຍໄດ້ລະຫວ່າງເດືອນ 3-4 ເດືອນນີ້ພີ່ນ້ອງ ບ່າວນ້ອມກໍຜ່ານລຽບຮ້ອຍແລ້ວ ກໍເລີຍວ່າເຮັດຄລິບ ເຮັດຢູທູບ ເປີດຊ່ອງຢູທູບ ກໍຄືບ່າວນ້ອມພາມ່ວນພີ່ນ້ອງ. ຕິດຕາມໄປນຳກັນເດີພີ່ນ້ອງ ວ່າບ່າວນ້ອມຊິໄປຮອດໃສພີ່ນ້ອງ ລໍລຸ້ນນຳກັນ. ຕອນນີ້ກໍເຄິ່ງທາງແລ້ວເດີພີ່ນ້ອງເດີ ຄົນຕິດຕາມກໍບໍ່ຫຼາຍປານໃດພີ່ນ້ອງ ແຕ່ວ່າໄດ້ກໍບໍ່ຫຼາຍ ເດືອນລະ 100 ກວ່າ 200 ຢ່າງສູງສຸດເດີພີ່ນ້ອງເດີ 150 160 170 ປະມານນີ້ ສູງສຸດກໍ 200 ເພາະວ່າຄົນຕິດຕາມກໍ 6,700 ພີ່ນ້ອງ ຍັງບໍ່ຫຼາຍ. ຜູ້ໃດສົນໃຈບ່າວນ້ອມກໍຝາກຕິດຕາມຊ່ອງບ່າວນ້ອມແດ່ເດີ ມາກົດໄລກົດແຊຊ່ອງບ່າວນ້ອມຄືເກົ່າຄືເດີມພີ່ນ້ອງ ເພາະວ່າບ່າວນ້ອມກໍຍັງໂສດຄືເກົ່າ. ໃຜສົນໃຈກໍທັກຫາບ່າວນ້ອມເດີ ຖ້າບໍ່ເຊື່ອກໍມາເບິ່ງເດີ ຢູ່ບ້ານຍາງສູງເດີພີ່ນ້ອງເດີ ເມືອງຈຳພອນ ແຂວງສະຫວັນນະເຂດ ມາຫຼິ້ນມາທ່ຽວພີ່ນ້ອງ ມາຖຽງນາບ່າວນ້ອມພີ່ນ້ອງ ບໍ່ໃຫ້ອຶດ ບໍ່ໃຫ້ຢາກ ຂອງຢູ່ຂອງກິນມີພຽບພີ່ນ້ອງ ຢາກກິນອີ່ຫຍັງກໍໃຫ້ໄດ້ກິນ ຢາກກິນຕົ້ມໄກ່ຕົ້ມກາ ໝູໝາເປັດໄກ່ໄດ້ກິນໝົດພີ່ນ້ອງ. ປາກໍມີ ໄກ່ກໍມີ ເປັດກໍມີ ໝາກໝອກ ໝາກໄມ້ ໝາກຫຸ່ງ ໂອ້ ມີທຸກຢ່າງພີ່ນ້ອງ ກິນແກງໜໍ່ໄມ້ກໍມີເດີພີ່ນ້ອງເດີ. ມາເລີຍ ຜູ້ໃດຢາກມາຫາບ່າວນ້ອມກໍມາໄດ້ພີ່ນ້ອງ ບ່າວນ້ອມຢູ່ສວນຜູ້ດຽວເດີພີ່ນ້ອງ ຢູ່ເປັນໝູ່ກັບນ້ອງໝູນ້ອງໝາພີ່ນ້ອງເອີຍ. ນີ້ແຫຼະ ເພື່ອນບ່າວນ້ອມກໍຄືໝາ ຕອນນີ້ລ້ຽງໝາຢູ່ຫົກຕົວພີ່ນ້ອງ ແຕ່ຕົວໜຶ່ງກັບໄປຢູ່ບ້ານ ຍັງຢູ່ຫ້າຕົວກັບບ່າວນ້ອມພີ່ນ້ອງ. ໂອ້ໂຫ ເຂົ້າແລ້ວມື້ລະຕິບນີ້ ມື້ລະຕິບໜຶ່ງ ຄືມື້ລະຕິບບັກໃຫຍ່ ເພື່ອໝານຳພີ່ນ້ອງ ຫ້າໂຕພີ່ນ້ອງ. ບ່າວນ້ອມລ້ຽງໝາ ເພາະວ່າເປັນຫຍັງບ່າວນ້ອມຈຶ່ງມັກລ້ຽງໝາ? ບ່າວນ້ອມມັກລ້ຽງໝາຕັ້ງແຕ່ໃດມາພີ່ນ້ອງ ເພາະວ່າບ່າວນ້ອມຊອບໝາ ເພາະວ່າເວລາເຮົາຢູ່ຄົນດຽວ ເຮົາຕ້ອງມີໝູມີໝາເນາະ ເວລາເຮົານອນກາງຄືນດຶກດື່ນນີ້ເນາະ ຕ້ອງມີໝາ ເຂົາຈະເຫົ່າເວລາໂຈນ ເວລາຄົນມາແຕ່ບ່ອນອື່ນ ໄປວ່າງ່າຍ ຄົນມາແຕ່ບ່ອນອື່ນ ໝາເຂົາຈະເຫົ່າ ເຮົາຈະໄດ້ຮູ້ເລື່ອງ ເຮົາຈະໄດ້ຕື່ນ ເຮົາຈະໄດ້ລະມັດລະວັງການນອນຄົນດຽວເນາະ ກໍປະມານນີ້ເດີພີ່ນ້ອງເດີ. ມື້ນີ້ບ່າວນ້ອມຊິເລົ່າອະດີດໄປຕັ້ງແຕ່ໃດ ຕັ້ງແຕ່ເກີດເນາະ ບາງຄົນກໍຢາກຮູ້ວ່າບ່າວນ້ອມເປັນຈັ່ງໃດ ຄືໄປບາງເທື່ອກໍໄປຄົນດຽວເດີ ບ່າວນ້ອມໄປຖ່າຍຄລິບຖ່າຍຄອນເທັນຮອດລະຍອງພີ່ນ້ອງ ເອົາ ບໍ່ແມ່ນຮອດລະຍອງ ຮອດພຸ້ນແຫຼະ ເມືອງນອງພີ່ນ້ອງ ຂໍໂທດ ເວົ້າຜິດ ເຊໂປນ ເມືອງນອງ ບ່າວນ້ອມໄປປີແລ້ວນີ້ ຮອດຫວຽດນາມເດີພີ່ນ້ອງ ໄປເຫັນປະເທດຫວຽດນາມ ໂອ້ໂຫ ໄປຫວຽດນາມ ນອນຄືນໜຶ່ງພີ່ນ້ອງ ບໍ່ລອດ ໜາວແຮງພີ່ນ້ອງ ບ່າວນ້ອມຈົນເປັນຫວັດເປັນໄຂ້ ແປວ່າສະພາບເຮົາບໍ່ເຄີຍຜ່ານອາກາດໜາວປານນັ້ນ ມີແຕ່ອາກາດຮ້ອນບ້ານເຮົາເນາະ ໄປເຈີອາກາດໜາວພີ່ນ້ອງເອີຍ ບ່າວນ້ອມເປັນໄຂ້ ໂອ້ຍ ໄປບ້ານໝູ່ນີ້ເປັນໄຂ້ນີ້ລຳບາກເດີພີ່ນ້ອງເດີ ບໍ່ຈັກຂີ້ມູກໄຫຼ ບໍ່ຈັກນ້ຳຕາຍ້ອຍ ຂີ້ມູກໄຫຼ ໂອ້ຍ ສາລະພັດຢ່າງພີ່ນ້ອງ ເປັນຫວັດ ຊອດແຈ້ງຈ່າງປ່າງ ນອນບໍ່ຫຼັບ ຄົນເປັນຫວັດເປັນໄຂ້ເນາະ ຕອນເຊົ້າກໍ ໂອ້ໂຫ ຕີລົດກັບບ້ານເລີຍພີ່ນ້ອງ ປາດໂທ້ ແຕ່ໄປຫວຽດນາມນີ້ສະບາຍຢ່າງໜຶ່ງພີ່ນ້ອງ ຂີ່ລົດມໍເຕີໄຊໄປເລີຍ ຂີ່ລົດຈັກໄປເລີຍ ບໍ່ຕ້ອງຂີ່ລົດໃຫຍ່ພີ່ນ້ອງ ໄປຕັ້ງລັດອີກພີ່ນ້ອງ ບໍ່ໄດ້ເຮັດບ້ານເຮັດຫຍັງ ແບບວ່າມີພີ່ນ້ອງ ພີ່ນ້ອງກໍແມ່ນເປັນໝູ່ເປັນຄູ່ ເຂົາເອົາ ເຂົາມີຄອບຄົວຢູ່ຫວຽດນາມ ກໍເລີຍເຂົາພາໄປພີ່ນ້ອງ ຄອບຄົວຂອງເຂົາ ບ່າວນ້ອມກໍໄປ ບໍ່ເຄີຍເຫັນປະເທດວ່າ ແຕ່ປະເທດຫວຽດນາມມັນຈະເລີນກວ່າບ້ານເຮົາເດີພີ່ນ້ອງເດີ. ບ້ານເຂົານີ້ສະອາດສະອ້າງພີ່ນ້ອງ ໂອ້ຍ ເປັນຕາມ່ວນຫວຽດນາມ ແຕ່ວ່າມີແຕ່ພູເຂົາເຂດບ້ານເຂົາພີ່ນ້ອງ ຫຼືວ່າເຮົາໄປຖືກບ່ອນພູເຂົາກໍບໍ່ຮູ້ພີ່ນ້ອງ ມີແຕ່ພູມີແຕ່ເຂົາພີ່ນ້ອງເອີຍ. ອັນນີ້ແຫຼະບ່າວນ້ອມກໍປະມານນີ້ເດີ ຊິເລົ່າອະດີດຂອງບ່າວນ້ອມ ອະດີດປັດຈຸບັນທີ່ຜ່ານໄປພີ່ນ້ອງ ບໍ່ມີຫຍັງພີ່ນ້ອງ ກໍສ່ຳນີ້ ຜູ້ໃດຢາກຮູ້ຢາກເຫັນກໍເບິ່ງຄລິບນີ້ ວ່າເບິ່ງໃຫ້ຈົບ ຟັງວ່າບ່າວນ້ອມເຮັດຫຍັງຢູ່ ເປັນຈັ່ງໃດ ເກີດຈັ່ງໃດ ກໍຈຶ່ງຢູ່ເປັນໂສດເທົ່າຊຸມື້ ກໍຍ້ອນວ່າຕອນນັ້ນບ່າວນ້ອມໄດ້ຄອບຄົວ ກໍເລີຍວ່າປ່ວຍພີ່ນ້ອງ ເປັນໂລກ ເປັນຜີຫົວປອດພີ່ນ້ອງ ກໍເລີຍວ່າເລີກກັນກັບເມຍ ໄປກັນບໍ່ໄດ້ ເມຍຖິ້ມກໍແມ່ນພີ່ນ້ອງ ເມຍຖິ້ມຕອນເຮົາເຈັບ ຕອນເຮົາເຈັບ ເຮົາປ່ວຍ ຕອນເຮົາໂຊພີ່ນ້ອງ. ຄລິບນີ້ກໍບໍ່ມີຫຍັງເນາະ ມາເອົາຫຼາຍປານໃດພີ່ນ້ອງ ເລົ່າອະດີດຂອງບ່າວນ້ອມຊື່ໆ. ຊຸມື້ນີ້ກໍບ່າວນ້ອມຢູ່ຄົນດຽວເດີພີ່ນ້ອງເດີ ຜູ້ໃດຢາກມາຫາກໍມາໄດ້ ຢູ່ສວນຢາງ ສວນໜໍ່ໄມ້ ບ່າວນ້ອມສວນ ປູກໜໍ່ໄມ້ກໍ 200 ກວ່າຕົ້ນພີ່ນ້ອງ ແລ້ວກໍຢາງກໍ 500 ພີ່ນ້ອງ. ວ່າປີຊິມານີ້ບ່າວນ້ອມຊິປູກອີກ ວ່າຊິປູກປີນີ້ ແຕ່ປູກບໍ່ທັນພີ່ນ້ອງ ຮົ້ວບໍ່ດີ ກໍເລີຍວ່າບ່າວນ້ອມບໍ່ຄ່ອຍຢູ່ ເພາະວ່າໄປຢູ່ຊຸມື້ນີ້ກໍຈະໄປອີກແລ້ວພີ່ນ້ອງ ເພາະວ່າຈັກໜ້ອຍນີ້ກໍໄປຫາຕູ້ກ້ອນ ບໍ່ມີຄລິບລົງ ແລ້ວເມື່ອວານນີ້ກໍບໍ່ໄດ້ຖ່າຍຄລິບ ເບິດມື້ຝົນຕົກລິນ ມື້ນີ້ກໍບໍ່ຮູ້ຊິຕົກລິນ ກໍຕ້ອງໄປມື້ນີ້ພີ່ນ້ອງ ເພາະວ່າບໍ່ມີຄລິບລົງ ແລ້ວກໍຕ້ອງສູ້ໄປພີ່ນ້ອງ. ຄລິບນີ້ກໍໂຈະໄວ້ຊ່ຳນີ້ພີ່ນ້ອງ ມື້ອື່ນ ມື້ໃໝ່ພໍ້ກັນໃໝ່ພີ່ນ້ອງ ບໍ່ມີຫຍັງຫຼາຍເນາະ. ກັບວ່າສະບາຍດີ ສະບາຍດີ ບາຍບາຍ. ຜູ້ໃດໂສດກໍທັກມາເດີ້.